ກາບສຸກສະບາຍດີພີ່ນ້ອງ. ມາພີ່ນ້ອງມາ ມື້ນີ້ກໍມາເລາະເບິ່ງນ້ຳນາພີ່ນ້ອງ ມາເລາະເບິ່ງເຂົ້າງາມອີກນີ້ນະ. ມື້ນີ້ກໍໄດ້ພາພີ່ນ້ອງມາເລາະເບິ່ງ ເກັບພາບບັນຍາກາດຢູ່ທົ່ງໄຮ່ທົ່ງນາພີ່ນ້ອງ. ອັນນີ້ຄືຖຽງນາເດີພີ່ນ້ອງເດີ ເຫັນບໍ່ນີ້ນີ້ ຢູ່ໄຮ່ຢູ່ນາໃດ໋. ພາພີ່ນ້ອງມາເບິ່ງເຂົ້າງາມ ມື້ນີ້ມາເລາະໄຮ່ເລາະນາອີກມື້ນີ້ ມາຫານ້ຳ ມາເລາະເບິ່ງປາຂ້ອນພີ່ນ້ອງ. ຢູ່ຕາມທົ່ງໄຮ່ທົ່ງນາ ກະນາໂຕນີ້ກະເປັນນາໄກ ກະດົນໆກະມາເທື່ອໜຶ່ງ ປະມານໝ່ອງທິດກວ່າ ຫຼືບາງເທື່ອກະທິດໜຶ່ງກະມາເທື່ອໜຶ່ງພີ່ນ້ອງ. ມື້ນີ້ກະໄດ້ມາຈອບເບິ່ງ ຫຼັງຈາກຝົນຕົກໄປໄດ້ 3-4 ວັນ ກະໄດ້ມາເລາະເບິ່ງອີກມື້ນີ້ ຢ້ານເທື່ອມັນມີຄັນຂາດຄັນລຸເນາະພີ່ນ້ອງເນາະ. ລາງເທື່ອກະມີປາຂ້ອນພ້ອມເດ້ ນ້ຳບົກແລ້ວກະມີປາຂ້ອນ. ໄປພີ່ນ້ອງໄປ ໄປເລາະເບິ່ງພ້ອມກັນໄປ. ພີ່ນ້ອງມາທົ່ງໄຮ່ທົ່ງນາກະເປັນຕາອອນຊອນເດີພີ່ນ້ອງເດີ. ໄດ້ຍິນແຕ່ສຽງນົກ ສຽງກາຮ້ອງ. ເຫັນໄໝພີ່ນ້ອງນີ້ນະ ສຽງນົກເຂົາຮ້ອງກຸກກູກຸກກູຢູ່ ມັນຈັບຢູ່ຕົ້ນໄມ້. ຈັກນົກເຂົານ້ອຍ ນົກເຂົາໃຫຍ່ ສາລະພັດນົກເຂົາໄດ໋ພີ່ນ້ອງ. ນົກ ຈັກນົກຫຍັງແດ່ຫຼາຍໆ ຈັບບິນໄປບິນມາຢູ່. ຈະເປັນຕາອອນຊອນເນາະພີ່ນ້ອງເນາະ ມາທົ່ງໄຮ່ທົ່ງນາກໍໄດ້. ໂອ້ ນ້ຳໄຮ່ນີ້ກະແຫ້ງແລ້ວພີ່ນ້ອງເອີຍນີ້ນະ. ເຫັນບໍ່ນີ້ ນ້ຳໄຮ່ນີ້ແຫ້ງແລ້ວພີ່ນ້ອງ. ປາກໍບໍ່ມີເດີພີ່ນ້ອງເດີ ບໍ່ມີປາ. ນີ້ ມີຢູ່ກະບໍ່ຫຼາຍ ສອງສາມໂຕນີ້. ນ້ຳແຫ້ງແລ້ວພີ່ນ້ອງ ລຸແລ້ວໄຮ່ນີ້ ນີ້ ມັນຈັກໜ່ອຍຈັ່ງຊິມາອັດ. ອັນນີ້ກໍຊິເປັນດອນຂ້າງນາພີ່ນ້ອງ ກະພໍເລັກໆນ້ອຍໆ. ຫັ້ນເດພີ່ນ້ອງ ເຫັນບໍ່? ໄດ້ຍິນບໍ່ ສຽງນົກເຂົາຮ້ອງຂັນຢູ່? ເດ ຫັ້ນ ນັ້ນຄືສຽງນົກປ່າພີ່ນ້ອງ ມາໄຮ່ມານາ ໄດ້ຍິນແຕ່ສຽງນົກປ່າຂັນ ນົກປ່າຮ້ອງ. ເດ້ພີ່ນ້ອງ ເລາະນາມາກໍມາພໍ້ນີ້ເດ້ ເຄືອໝາກອຶນີ້ ເຫັນບໍ່ນີ້? ເຄືອໝາກອຶນີ້ລາມຂຶ້ນຕົ້ນໄມ້ ເມຍປູກໄວ້ພີ່ນ້ອງ ຕົ້ນໝາກອຶ ເຫັນບໍ່ພີ່ນ້ອງ? ເຄືອໝາກອຶນີ້ ກະປະມານຢູ່ຫົກເຈັດໜ່ວຍພຸ້ນເດ້ພີ່ນ້ອງ ເຄືອດຽວນີ້ ຫົກເຈັດແປດໜ່ວຍພີ່ນ້ອງ ນີ້ ເຫັນບໍ່ນີ້? ນີ້ ມັນລາມຂຶ້ນໃນຕົ້ນໄມ້ນີ້ ຕົ້ນໄມ້ບ່ອນໄຟໄໝ້ ມັນຊິເປັນຂຸມເປັນຝຸ່ນຫຼາຍພີ່ນ້ອງ ແລະກະໄດ້ເອົາ ເມຍໄດ້ເອົາໃນໝາກອຶຫັ້ນມາເໜັບໃສ່ ມັນກະປົ່ງຂຶ້ນມານີ້ ເຫັນບໍ່ໝາກມັນກະ ອັນເດໝາກມັນ ກະປະມານຫົກເຈັດໜ່ວຍພີ່ນ້ອງ ເລາະມາກະມາພໍ້ ເພິ່ນເອົາມາປູກໄວ້. ໂຕນີ້ກະຊິເປັນຕົ້ນເຜືອກ ອັນນີ້ກະບ່ອນໄຟໄໝ້ຄືກັນນີ້ ບ່ອນໄຟໄໝ້ ແລ້ວກະເອົາມາປູກໄວ້ນີ້ເດ້ ເຜືອກຂາໄກ່ພີ່ນ້ອງ ເຜືອກຂາໄກ່ ເຜືອກຫອມ ນີ້ ເອົາມາປູກໄວ້ ໂອ້ ເປັນງາມອີ່ຫຼີພີ່ນ້ອງນີ້ ລຳມັນນີ້ ນີ້ ລຳມັນນີ້ເອົາໄປແກງໄປອ່ອມ ໃສ່ກັບຫອຍ ໃສ່ກັບອັນ ໃສ່ປົນອາຫານລູກໝູ ຫຼືແມ່ນຫຍັງກະ ໂອ້ ແຊບເດ້ພີ່ນ້ອງ. ອັນນີ້ເປັນເຜືອກຂາໄກ່ ນີ້ກໍໄດ້ປູກໄວ້ພີ່ນ້ອງ. ເລາະມາກໍພາພີ່ນ້ອງມາເວເບິ່ງຕ້ອນພີ່ນ້ອງ ມາເວເບິ່ງຕ້ອນ ເບິ່ງຈິບ ເບິ່ງໂຕ່ງ. ແຕ່ວ່າມື້ນີ້ນ້ຳບໍ່ຫຼາຍເດ້ພີ່ນ້ອງ. ບ່ອນເຮັດໂຕ່ງ ເຮັດຕ້ອນປະໄວ້ ກະເວລາຝົນຕົກກໍມາຈອບເອົາ. ມື້ນີ້ນ້ຳບໍ່ຫຼາຍ ເພາະວ່າມາຈອບເບິ່ງນ້ຳ ຢ້ານມັນລຸ ເພາະວ່າໃນຊ່ວງຝົນຕົກ. ອັນນີ້ຊິເປັນຕ້ອນເດີພີ່ນ້ອງເດີ ເປັນໂຕ່ງ ມາເລາະເບິ່ງມື້ນີ້ ມາຈອບເບິ່ງ ຫຼັງຈາກນ້ຳແຫ້ງ ຢ້ານມັນມີບ່ອນມັນລຸ ກະບໍ່ໄດ້ມີເດີພີ່ນ້ອງ ບໍ່ໄດ້ມີບ່ອນລຸເດ້ ຍັງງາມຍັງຄັກຢູ່. ແຕ່ວ່າບໍ່ຕ້ອງບໍ່ຢາມມັນດອກ ຢ້ານແຕ່ວ່າ ຄືປາຊິບໍ່ຖືກເນາະພີ່ນ້ອງເນາະ ມັນບໍ່ມີນ້ຳໄຫຼ. ເອົາໄວ້ມື້ຝົນຕົກນ້ຳຫຼາຍເຮົາຈັ່ງມາເບິ່ງ. ເລາະເບິ່ງໄຮ່ເບິ່ງນາ ເບິ່ງຕ້ອນ ເບິ່ງນ້ຳລຸ ພີ່ນ້ອງເອີຍ ມື້ນີ້ຫັ້ນ ຫຼັງຈາກເລາະທົ່ວແລ້ວກໍມານັ່ງພັກຜ່ອນຢູ່ຮົ່ມໄມ້ ບ່ອນມັນເຢັນສະບາຍພີ່ນ້ອງ. ເພາະວ່າໃນມາຊ່ວງໃກ້ຢາກທ່ຽງໆນີ້ເດ້ພີ່ນ້ອງເອີຍ ກໍຍັງແດດຈັດຢູ່ ຍັງອາກາດຮ້ອນອົບເອົ້າຢູ່ພີ່ນ້ອງເອີຍ. ກະໄດ້ມານັ່ງພັກຜ່ອນ ຫຼັງຈາກເລາະທົ່ວ ເລາະເບິ່ງນ້ຳນາລຽບຮ້ອຍເນາະພີ່ນ້ອງເນາະ ເລາະເບິ່ງຕ້ອນ ເບິ່ງຫຼີ່ ເບິ່ງໝາກອຶ ເບິ່ງອີ່ຫຍັງລຽບຮ້ອຍ ແລ້ວກະມານັ່ງພັກຜ່ອນຢູ່ຕົ້ນໄມ້ນີ້ ກະລົມພັດເຢັນສະບາຍພີ່ນ້ອງ. ພີ່ນ້ອງ ສຳລັບຄລິບນີ້ກໍຈົບໄວ້ພຽງເທົ່ານີ້ເດີພີ່ນ້ອງເດີ. ພໍ້ກັນຄລິບໜ້າ.